ວຂາວເນາະ ເຮົາອ່ານສີເຫຼືອງເນາະ. ມາເຖີດຜູ້ທີ່ເມື່ອຍລ້າ ແລະ ຜູ້ທີ່ມີຄວາມຫວັງ, ມາເຖີດຜູ້ທີ່ແຕກຫັກ ແລະ ຜູ້ທີ່ເປັນທີ່ຮັກ, ອານາຈັກສະຫວັນໃກ້ເຂົ້າມາແລ້ວ. ພວກເຂົາມາຟັງຖ້ອຍຄຳຂອງພະເຢຊູ ເພື່ອໄດ້ຮັບພະພອນໃນວິທີທີ່ໂລກບໍ່ສາມາດຮູ້ຈັກ. ມາເຖີດພົນລະເມືອງແຫ່ງພະຄຸນ, ສະແຫວງຫານ້ຳພະໄທຂອງພະເຈົ້າຢູ່ໃນໂລກທີ່ແຕກແຍກ. ຂໍໃຫ້ພວກເຮົານະມັດສະການພະເຈົ້າ ຜູ້ຊົງເອີ້ນພວກເຮົາວ່າພະພອນ ແລະ ດຳລົງຊີວິດຢູ່ໃນທາງແຫ່ງພະສັດຈະ. ອາເມນ. ພວກຂ້າແດ່ພະບິດາເຈົ້າ ພະອົງສະຖິດຢູ່ຟ້າສະຫວັນ ເຈົ້າໂລກ ສິ່ງທັງປວງ. ພະອົງຊົງເປັນພະເຈົ້າທີ່ແສນດີ, ພະອົງຊົງມີຄວາມຮັກ, ມີລິດອຳນາດ ແລະ ມີຊີວິດຕະຫຼອດໄປເປັນນິດ. ຂອບຄຸນທີ່ພະອົງປະທານເຂົ້າປາອາຫານຊີວິດ, ລົມຫາຍໃຈໄປມາດ້ວຍຄວາມປອດໄພແຕ່ລະມື້ລະວັນ. ວັນນີ້ພວກຂ້າພະອົງຂໍສັນລະເສີນພະອົງເຈົ້າເຊັ່ນດຽວ ແລະ ສິ່ງໃດທີ່ພວກຂ້າພະອົງໄດ້ຜິດພາດຕໍ່ພະອົງໃນການປາກເວົ້າຈາ, ການກະທຳແນວຄິດທີ່ບໍ່ດີຕໍ່ໝູ່ເພື່ອນ, ຕໍ່ຄອບຄົວ ຫຼື ຜູ້ໃດກໍຕາມ, ຂໍພະອົງຊົງໃຫ້ອະໄພແກ່ພວກຂ້າພະອົງດ້ວຍ ແລະ ຂໍໃຫ້ພົ້ນການທົດລອງ. ຕໍ່ໄປພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງຜູ້ທີ່ເຈັບໄຂ້ໄດ້ປ່ວຍ, ໂດຍສະເພາະແລ້ວຊິສເຕີ ຄັນທະວີ ຜູ້ເພິ່ນບໍ່ສະບາຍ ເຈັບໄຂ້ໄດ້ປ່ວຍ, ມີແຕ່ພະອົງອົງດຽວທີ່ສາມາດທຳໄດ້. ຂໍໃຫ້ພະອົງຊົງຢຽບພະຫັດຖຂອງພະອົງຈະຕ້ອງເພິ່ນໃຫ້ຫາຍເຈັບໄຂ້ຄືໂລຄາ, ຂໍໃຫ້ເພິ່ນມາເປັນພະຍານກ່ຽວກັບການຮັກສາຂອງພະອົງເຈົ້າ. ຕອນນີ້ຂໍອະທິຖານເພື່ອຍາດຕິພີ່ນ້ອງທຸກໆຄົນຢູ່ທົ່ວໂລກ, ບໍ່ວ່າຈະຢູ່ບ່ອນໃດ, ຢູ່ບ້ານເຮືອນ, ໂຮງໝໍ ແລະ ທົ່ວໂລກນີ້, ຜູ້ທີ່ມີຄວາມເຊື່ອ ຂໍໃຫ້ທຸກຄົນໄດ້ຮັບຄຳຕອບອະທິຖານຈາກເພິ່ນທຸກໆຄົນ. ຕອນນີ້ຂໍອະທິຖານເພື່ອຜູ້ທີ່ກຳລັງຈະເດີນທາງມາ, ພີ່ນ້ອງທຸກຄົນກໍຂໍໃຫ້ມາດ້ວຍຄວາມປອດໄພ ແລະ ອາຈານ ແລະ ພີ່ນ້ອງທຸກໆຄົນທີ່ມີໜ້າທີ່ນັ້ນ ກໍຂໍພະອົງຊົງສະຖິດນຳພາ ແລະ ອວຍພອນໃຫ້ເພິ່ນດ້ວຍ ການກະທຳທຸກຢ່າງຂໍໃຫ້ສຳເລັດໄປດ້ວຍດີ. ຕອນນີ້ພວກຂ້າພະອົງອະທິຖານດ້ວຍຄວາມເຊື່ອ, ຄວາມຫວັງ, ຄວາມວາງໃຈ ແລະ ອະທິຖານອ້ອນວອນຂໍດ້ວຍພະນາມພະເຢຊູຄຣິດເຈົ້າ. ອາເມນ. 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 ເຊີນພີ່ນ້ອງ. ນເນາະ, ຂອບຄຸນພະເຈົ້າທີ່ໄດ້ມາພໍ້ກັນອີກເນາະ ໃນມື້ນີ້ເນາະ. ພວກເຮົາກໍແບບຂອບຄຸນພະເຈົ້າທຸກເວລາເນາະ ທີ່ວ່າເຮົາຍັງມີຊີວິດ ແລະ ລົມຫາຍໃຈ. ກໍແບບເຮົາຮູ້ແຫຼະເນາະ ການອະທິຖານນີ້ສຳຄັນຫຼາຍ. ພະລັງແຫ່ງການອະທິຖານນີ້ສາມາດປ່ຽນຊີວິດຄົນ ເພາະວ່າພະເຈົ້າປ່ຽນຊີວິດຄົນ ເພາະພະເຈົ້າຟັງຄຳອ້ອນວອນອະທິຖານພວກເຮົາເນາະ. ແລ້ວກໍຄຳອະທິຖານດ້ວຍສຸດຈິດສຸດໃຈ ດ້ວຍໃຫ້ພະວິນຍານບໍລິສຸດຂອງອົງພະເຢຊູພະເຈົ້ານຳພາ ນີ້ແມ່ນມີລິດເດດເນາະ. ຂໍເຊີນພໍ່ແມ່ພີ່ນ້ອງຮ່ວມໃຈກັນອະທິຖານ. ຂອບຄຸນພະເຢຊູທີ່ພະອົງເຈົ້າໄດ້ສະຖິດຢູ່ທີ່ນີ້ນຳພວກຂ້ານ້ອຍ. ຂອບຄຸນສຳລັບວັນໃໝ່ທີ່ພະອົງເຈົ້າໄດ້ປະທານໃຫ້ພວກຂ້ານ້ອຍໄດ້ມີຊີວິດ ແລະ ລົມຫາຍໃຈ. ຂອບຄຸນທີ່ພະອົງເຈົ້າໄດ້ເອົາພວກຂ້ານ້ອຍມາເຕົ້າໂຮມກັນຢູ່ທີ່ນີ້ ເພື່ອພວກຂ້ານ້ອຍຈະໄດ້ສັນລະເສີນຍົກຍ້ອງພະອົງ. ຂອບຄຸນທີ່ພະອົງເຈົ້າໄດ້ນຳພາພວກຂ້ານ້ອຍທຸກມື້ທຸກວັນ ໃນການທຳງານ ຢູ່ບ້ານຢູ່ເຮືອນ ຢູ່ສະຖາບັນຕ່າງໆ ຢູ່ໂຮງຮຽນ ຢູ່ໂຮງໝໍ ຢູ່ທົ່ວໄປ ພະອົງເຈົ້າກໍຮູ້ໝົດ ເພາະວ່າພະເຈົ້າເປັນພະເຈົ້າ ແລະ ພະເຈົ້າສາມາດເຫັນທຸກຫົນທຸກແຫ່ງ ທຸກບ່ອນທຸກທີ່ໃນເວລາອັນດຽວກັນໃນທົ່ວໂລກ. ແລະ ພວກຂ້ານ້ອຍຂອບຄຸນທີ່ພະອົງເຈົ້າໄດ້ຊ່ອຍຄົນເຈັບໄຂ້ໄດ້ປ່ວຍ ເຊັ່ນແມ່ຂ້ານ້ອຍ ຄັນທະລີ ລຸນບະດິດ ເພິ່ນກໍນອນໂຮງໝໍຢູ່ ຂໍພະອົງເຈົ້າໄດ້ຊູກຳລັງ ປິດເປົ່າຄວາມເຈັບໄຂ້ໄດ້ປ່ວຍອອກໄປ. ຂອບຄຸນທີ່ພະອົງເຈົ້າໄດ້ຊ່ອຍໝໍຊ່ອຍແພດທຸກທ່ານ ທີ່ເພິ່ນໄດ້ມີຢູ່ດີມີແຮງ ສຸຂະພາບດີ ແລະ ມີສະຕິປັນຍາເພີ່ມຂຶ້ນ ເພື່ອເພິ່ນຈະໄດ້ຊ່ອຍຄົນເຈັບຄົນປ່ວຍທຸກຄົນທີ່ຕ້ອງການຄວາມຊ່ວຍເຫຼືອຢູ່ໂຮງໝໍ ແລະ ຢູ່ທົ່ວໄປນັ້ນ. ຂອບຄຸນທີ່ພະເຢຊູໄດ້ມີຄວາມເມດຕາປານີຕໍ່ພວກຂ້ານ້ອຍ. ຂອບຄຸນທີ່ພະອົງເຈົ້າບໍ່ປະບໍ່ຖິ້ມພວກຂ້ານ້ອຍ ຢູ່ທຸກເວລາພະອົງເຈົ້າກໍຮັກພວກຂ້ານ້ອຍຕະຫຼອດໄປ. ເຖິງວ່າພວກຂ້ານ້ອຍບໍ່ມີຫຍັງ ພະອົງເຈົ້າກໍຮັກພວກຂ້ານ້ອຍ. ພະອົງເຈົ້າຮັກພວກຂ້ານ້ອຍ ບໍ່ໄດ້ມີຂໍ້ແມ້. ພະອົງເຈົ້າຮັກມາຕະຫຼອດ. ເຖິງເວລາພວກຂ້ານ້ອຍບໍ່ຮູ້ພະເຢຊູແຕ່ກີ້ ພະອົງເຈົ້າກໍຮັກ. ມາຮູ້ແລ້ວກໍຮັກ, ບໍ່ທັນຮູ້ກໍຮັກ. ທຸກເວລາພະອົງເຈົ້າຮັກ. ພວກຂ້ານ້ອຍກໍສັນລະເສີນຂອບຄຸນພະເຈົ້າ. ແລະ ພວກຂ້ານ້ອຍກໍອະທິຖານຂໍໃຫ້ທຸກສິ່ງຢ່າງທີ່ພວກຂ້ານ້ອຍທຳນີ້ ຂໍໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ ແລະ ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ທີ່ນຳພາພວກຂ້ານ້ອຍ ແລະ ສະຖິດຢູ່ໃນໃຈຂອງທຸກໆຄົນຢູ່ທີ່ນີ້ ແລະ ທຸກຄົນທີ່ເຊື່ອ ແລະ ວາງໃຈໃນພະເຢຊູນັ້ນ ກໍໄດ້ມີຄວາມຊຸ່ມເຢັນຢູ່ໃນຈິດໃຈ, ມີຄວາມອົບອຸ່ນ. ຂອບຄຸນທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍໄດ້ເຂົ້າໃຈເລິກເຂົ້າໄປທຸກມື້ທຸກວັນ ກ່ຽວກັບວ່າພະເຈົ້າຢາກໃຫ້ພວກຂ້ານ້ອຍເຮັດຫຍັງ ແລະ ພວກຂ້ານ້ອຍຢາກໃຫ້ພະເຈົ້າຮູ້ວ່າພວກຂ້ານ້ອຍແສນດີໃຈຫຼາຍ ແລະ ແສນທີ່ຂອບຄຸນພະເຈົ້າ ທີ່ພະເຈົ້າໃຫ້ພວກຂ້ານ້ອຍໄດ້ຮູ້ວ່າ ຄວາມຮັກຂອງພະເຢຊູບໍ່ມີວັນສິ້ນສຸດ. ຄວາມຮັກມະນຸດມີວັນສິ້ນສຸດ, ແຕ່ຄວາມຮັກພະເຢຊູບໍ່ມີວັນສິ້ນສຸດ. ພວກຂ້ານ້ອຍສັນລະເສີນຍົກຍ້ອງພະອົງເຈົ້າ ແລະ ພວກຂ້ານ້ອຍຈະອະທິຖານຂໍໃຫ້ພະເຢຊູໄດ້ຮັບກຽດໃນວັນນີ້ ແລະ ສືບໆໄປກວ່ານີ້. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍ ໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນໃນແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນວາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລາຊິນີ ກໍເປັນຂອງພະອົງສືບໄປເປັນນິດ. ອາເມນ. ໂອ ສາທຸການພະບິດາເຈົ້າຂ້າ ຂອບຄຸນພະອົງເຈົ້າໃນເຊົ້າວັນນີ້ ໃຫ້ພວກລູກຍັງມີຊີວິດໃນລົມຫາຍໃຈ ພະອົງໄດ້ລ້ຽງເກືອພວກລູກ ໄດ້ປະທານບ້ານຢູ່ ມີລົດ ອາຫານການກິນທຸກຢ່າງ ພະອົງໄດ້ປະທານໃຫ້ ຊັບສິນເງິນທອງ ວຽກງານພະອົງກໍໄດ້ປະທານໃຫ້ ຂໍມີພວກລູກເຈົ້າຂໍປະທານນັ້ນມາຖວາຍໃຫ້ແກ່ພະບິດາເຈົ້າ ຂໍພະບິດາເຈົ້າອວຍພະພອນພວກລູກ ຜູ້ມີຖວາຍຫຼືບໍ່ມີຖວາຍ ຂໍພະອົງເຈົ້າຊົງເມດຕາຂອງລູກດ້ວຍ ຂໍໃຫ້ເກີດດອກອອກຜົນໂດຍຕໍ່ກັນຕໍ່ວຽກງານຂອງພະອົງເຈົ້າ ນ້ອຍອ້ອນວອນອະທິຖານ ໃນວັນນີ້ພວກລູກນະມັດສະການພະອົງເຈົ້າ ກໍຂໍພະວິນຍານບໍລິສຸດເຈົ້າສະຖິດຢູ່ກັບພວກລູກທຸກໆຄົນ ພະວິນຍານບໍລິສຸດຢູ່ກັບອາຈານ ພະວິນຍານບໍລິສຸດ ການປະຄຳຂອງພະອົງເຈົ້າຢູ່ກັບເພິ່ນ ພວກລູກກໍເຊັ່ນດຽວກັນ ຂໍອ້ອນວອນອະທິຖານ. ດຽວໆ ຕ້ອງຍຸງກ່ອນ ຍຸງມັນກິນໜ້ອຍ. ຖ້າເບົາເປັນຫຍັງ? ລົງໃຫຍ່ເຂົາ. ພະເຈົ້າແຫ່ງຄວາມເມດຕາ ແລະ ພະຄຸນ ພະອົງຊົງເອີ້ນຄົນທຸກຍາກໃຫ້ໄດ້ຮັບພະພອນຝ່າຍຈິດວິນຍານ ແລະ ເຊື້ອເຊີນພວກເຮົາໃຫ້ດຳລົງຊີວິດຕາມທາງສາອານາຈັກຂອງພະອົງ. ໂປດຮັບເອົາຂອງຖວາຍເຫຼົ່ານີ້ ທີ່ຖວາຍໃນຄວາມຫວັງ ແລະ ຄວາມຖ່ອມຕົນ. ຂໍໃຫ້ເປັນພະພອນແກ່ຜູ້ທີ່ແຕກຫັກ, ປິ່ນປົວຜູ້ທີ່ເຈັບປ່ວຍ ແລະ ສະທ້ອນຄວາມຮັກຂອງພະອົງ ຕໍ່ໂລກ. ອາເມນ. ອາເມນ. ນ້ອງໃນອົງພະເຢຊູຄຣິດເຈົ້າເນາະ. ມື້ນີ້ກໍແມ່ນເລີ່ມບົດຮຽນໃໝ່ທີ່ພວກເຮົາຈະເລີ່ມໃນຊ່ວງຂອງລະດູໃບໄມ້ຫຼົ່ນເນາະ. ໃນນີ້ເພິ່ນກໍໄດ້ມີຫົວຂໍ້ວ່າ Blessed Kingdom Living in a Broken World ເນາະ ທີ່ວ່າພະພອນເນາະ ທີ່ວ່າພວກເຮົາທຸກຄົນໄດ້ຮັບພະພອນ ເພາະວ່າພະພອນທີ່ໄດ້ຮັບແລ້ວເນາະ ເພາະວ່າເປັນ blessed with the ed ເນາະ ເປັນ past tense ຫຼືວ່າພະພອນທີ່ໄດ້ຮັບແລ້ວ ແລ້ວກະດຳລົງຊີວິດແບບອານາຈັກຢູ່ໃນໂລກເນາະ ແບບທີ່ວ່າເປັນ Kingdom of God ເນາະ ອານາຈັກຂອງພະເຈົ້າ ແຕ່ວ່າຢູ່ໃນໂລກທີ່ broken ເນາະ ເປັນໂລກທີ່ວ່າແຕກຫັກ ເປັນໂລກທີ່ວ່າວຸ່ນວາຍເນາະ ພາສາລາວ ໂລກເປັນວຸ່ນວາຍ ຄັນມັນແຕກຫັກນີ້ມັນກໍບໍ່ຄືເນາະ ຄືວ່າໂລກທີ່ມີບັນຫາວຸ່ນວາຍຫຼາຍເນາະ. ໃນມື້ນີ້ກໍຊິຢູ່ໃນພະຄຳພີເອຊາຍາເນາະ ບົດທີ 61 ຂໍ້ 1 ເຖິງຂໍ້ 4 ເນາະ. ຂ້ານ້ອຍຈະອ່ານເນາະ ໃນພະທຳເອຊາຍາບົດທີ 61 ຂໍ້ 1 ເຖິງຂໍ້ 4 ເພິ່ນໄດ້ກ່າວໄວ້ຈັ່ງຊີ້ເນາະ ມີຫົວຂໍ້ວ່າ ຂ່າວປະເສີດເລື່ອງຄວາມພົ້ນໃນເມືອງຊີໂອນ. ພະວິນຍານແຫ່ງອົງພະຜູ້ເປັນເຈົ້າ, ພະເຈົ້າສະຖິດຢູ່ເທິງຂ້າພະເຈົ້າ, ເພາະວ່າພະຜູ້ເປັນເຈົ້າໄດ້ແຕ່ງຕັ້ງຂ້າພະເຈົ້າໄວ້ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ພະອົງໄດ້ໃຊ້ຂ້າພະເຈົ້າປະກາດອິດສະຫຼະພາບແກ່ບັນດາສະເລີຍ, ໃຫ້ປະກາດແກ່ຄົນຕາບອດວ່າຈະໄດ້ເຫັນຮຸ່ງອີກ, ໃຫ້ປ່ອຍຜູ້ທີ່ຖືກບີບບັງຄັບເປັນອິດສະຫຼະ, ເພື່ອປະກາດປີແຫ່ງການຊົງໂທດຂອງພະຜູ້ເປັນເຈົ້າ ແລະ ມື້ແຫ່ງການແກ້ແຄ້ນຂອງພະເຈົ້າຂອງເຮົາ, ເພື່ອເລົ້າໂລມບັນດາຜູ້ທີ່ໄວ້ທຸກ. ອິດສະຣາເອນຈະໄດ້ກັບຄືນມາໃໝ່, ເພື່ອຈັດໃຫ້ບັນດາຜູ້ທີ່ໄວ້ທຸກໃນເມືອງຊີໂອນ, ເພື່ອປະທານຄວາມສວຍງາມແທນຂີ້ເຖົ້າ, ໃຫ້ພວກເຂົານ້ຳມັນແຫ່ງຄວາມຍິນດີແທນການໄວ້ທຸກ, ຜ້າຫົ່ມແຫ່ງການສັນລະເສີນແທນຈິດໃຈທີ່ທໍ້ຖອຍ, ເພື່ອຄົນຈະເອີ້ນພວກເຂົາວ່າ ຕົ້ນໄມ້ແຫ່ງຄວາມຊອບທຳ, ບ່ອນຊຶ່ງພະຜູ້ເປັນເຈົ້າປູກໄວ້ ເພື່ອພະອົງຈະໄດ້ຮັບສະຫງ່າລາສີ. ພວກເຂົາທັງຫຼາຍຈະສ້າງສິ່ງທີ່ເພພັງຂຶ້ນໃໝ່, ພວກເຂົາຈະກໍ່ສ້າງບ່ອນທີ່ຮ້າງເປົ່າແຕ່ເກົ່າກ່ອນຂຶ້ນໃໝ່, ພວກເຂົາຈະແປງຫົວເມືອງທີ່ເພພັງ ຄືບ່ອນທີ່ຮ້າງເປົ່າມາຫຼາຍຊົ່ວອາຍຸຄົນແລ້ວນັ້ນ. ນີ້ຄືພະທຳຂອງພະເຈົ້າເນາະ. ໃຫ້ພວກເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບວັນນີ້ທີ່ພະອົງໄດ້ໃຫ້ໂອກາດ, ເວລາ, ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນເພື່ອຈະສັນລະເສີນພະອົງ. ທຸກສິ່ງທຸກຢ່າງທີ່ພວກຂ້ານ້ອຍກະທຳໄປ ກໍຂໍໃຫ້ເປັນທີ່ຖວາຍກຽດເທີດທູນແດ່ພະອົງພຽງພະອົງດຽວ. ແລະ ຂໍໃຫ້ທຸກຢ່າງຈົ່ງເປັນໄປຕາມການຊົງນຳຂອງພະອົງທຸກໆສິ່ງ. ຕໍ່ໄປນີ້ພວກຂ້ານ້ອຍຈະໄດ້ສຶກສາພະວັດຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ. ຂໍໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເທີ້ນ. ຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງນີ້ໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ທີ່ຂ້ານ້ອຍໄດ້ອ່ານໄປເນາະ ກໍຄືໃນເອຊາຍາເນາະ, ຜູ້ປະກາດພະທຳເອຊາຍາ ທີ່ເພິ່ນໄດ້ມາປະກາດໃຫ້ພໍ່ແມ່ພີ່ນ້ອງໄດ້ຟັງໃນຄາວນັ້ນເນາະ ວ່າທີ່ເມືອງຊີໂອນໃນປະເທດອິດສະຣາເອນເນາະ ຈະໄດ້ຖືກປົດປ່ອຍ ເພາະວ່າໃນອິດສະຣາເອນເວລານັ້ນເຂົາເຈົ້າບໍ່ຟັງຄວາມພະເຈົ້າ, ພະເຈົ້າກໍໄດ້ມອບເຂົາເຈົ້າໄວ້ກັບສັດຕູເນາະ, ໃຫ້ສັດຕູໄດ້ໄຊຊະນະຈາກເຂົາເຈົ້າ ແລະ ເຂົາເຈົ້າກະ ອັນນີ້ກະເອຊາຍາໄດ້ມາປະກາດເນາະ, ພະເຈົ້າໄດ້ບອກເພິ່ນໃຫ້ມາປະກາດວ່າອິດສະຣາເອນຈະໄດ້ຄືນເປັນອິດສະຫຼະພາບເນາະ, ເຂົາເຈົ້າຊິໄດ້ກັບຄືນມາເປັນອິດສະຣາເອນເນາະ, ບໍ່ແມ່ນຢູ່ພາຍໃຕ້ຂອງສັດຕູເຂົາເຈົ້າເນາະ. ເພາະວ່າເພິ່ນວ່າຂໍ້ທີ 1 ພະວິນຍານແຫ່ງອົງພະຜູ້ເປັນເຈົ້າໄດ້ສະຖິດຢູ່ກັບເພິ່ນເນາະ, ແລ້ວໃຫ້ເພິ່ນໄດ້ແຕ່ງຕັ້ງເພິ່ນມາເປັນຜູ້ປະກາດ, ຄືໄດ້ມາປະກາດແກ່ຄົນຍາກຈົນເນາະ. ຈະໄດ້ມີອິດສະຫຼະພາບ, ຈະໄດ້ຮັບພະພອນ ແບບທີ່ເຮົາໄດ້ອ່ານໄປມື້ເຊົ້ານີ້ເນາະ ວ່າພະເຈົ້າຊົງເອີ້ນເອົາຄົນຍາກຈົນມາໃຫ້ໄດ້ຮັບພະພອນຝ່າຍຈິດວິນຍານ. ເພິ່ນວ່າຢູ່ນີ້ເນາະ ຄົນຍາກຈົນຈະໄດ້ຮັບອິດສະຫຼະພາບ, ເອີ້ນເອົາຄົນຍາກຈົນ, ຄົນທີ່ວ່າເປັນສະເຫຼີຍຈະໄດ້ຮັບອິດສະຫຼະພາບເນາະ, ຜູ້ທີ່ວ່າຖືກຈັບກໍຈະໄດ້ປ່ອຍເປັນອິດສະຫຼະພາບ. ໃຫ້ປະກາດແກ່ຄົນຕາບອດວ່າຈະໄດ້ເຫັນຮຸ່ງອີກ, ໃຫ້ປ່ອຍຜູ້ທີ່ຖືກບີບບັງຄັບໃຫ້ເປັນອິດສະຫຼະເນາະ. ຄົນທີ່ຕາບອດຈະໄດ້ເຫັນຮຸ່ງອີກ, ບໍ່ແມ່ນວ່າຄົນທີ່ຕາບອດແທ້ໆເນາະ. ຄົນທີ່ຕາບອດກໍແປວ່າຄົນທີ່ບໍ່ຮູ້ຈັກພະເຈົ້າເນາະ, ເພາະວ່າເຂົາເຈົ້າຕາບອດຝ່າຍຈິດວິນຍານເຂົາເຈົ້າ, ຫົວໃຈບອດ ຕາບອດ, ເຂົາເຈົ້າບອດທາງຈິດວິນຍານເນາະ, ບໍ່ແມ່ນຕາຍ່າງໄປເບິ່ງເຫັນຮຸ່ງທຸກມື້ນີ້ ບໍ່ແມ່ນເນາະ. ຕາເຂົາເຈົ້າເຫັນຮຸ່ງຢູ່ ແຕ່ວ່າໃຈເຂົາເຈົ້າບໍ່ເຫັນຮຸ່ງເນາະ, ເພິ່ນຈຶ່ງເອີ້ນວ່າຕາບອດ ເພາະວ່າເຂົາເຈົ້າບໍ່ຮູ້ຈັກອົງພະຜູ້ເປັນເຈົ້າ. ເພາະສະນັ້ນເຮົາກໍມີໜ້າທີ່ທີ່ຈະປະກາດໃຫ້ເຂົາເຈົ້າໄດ້ຮູ້, ໃຫ້ເຂົາເຈົ້າໄດ້ຕາສະຫວ່າງ ຫຼືວ່າໃຈເນາະ, ເພິ່ນວ່າຕາ ແປວ່າໃຈສະຫວ່າງເນາະ, ໃຫ້ໃຈເຂົາເຈົ້າໄດ້ສະຫວ່າງຂຶ້ນ. ເພື່ອປະກາດປີແຫ່ງການຊົງໂຜດຂອງພະຜູ້ເປັນເຈົ້າ ແລະ ມື້ແຫ່ງການແກ້ແຄ້ນຂອງພະເຈົ້າຂອງເຮົາ, ເພື່ອເລົ້າໂລມບັນດາຜູ້ທີ່ໄວ້ທຸກ. ເພື່ອປະກາດປີແຫ່ງການຊົງໂຜດເນາະ, ແປວ່າພະເຈົ້າເພິ່ນໄດ້ມາໂຜດເຮົາທຸກຄົນແລ້ວເນາະ, ໃຫ້ເຮົາປະກາດໃຫ້ເຂົາເຈົ້າໄດ້ຮູ້ຈັກ ເພື່ອເຂົາເຈົ້າຈະໄດ້ຮັບ ເພື່ອເຂົາເຈົ້າຈະໄດ້ຮັບການລອດເນາະ, ພະເຈົ້າຈະຊົງຊ່ອຍໃຫ້ເຂົາເຈົ້າໄດ້ຮັບການລອດພົ້ນຈາກຄວາມຜິດບາບ. ເພາະວ່າມະນຸດເຮົາທຸກຄົນເກີດມາເຮົາເປັນຄົນບາບຢູ່ແລ້ວເນາະ, ເຮົາເປັນຄົນບາບຈາກນຳສາຍເລືອດເນາະ, ສາຍເລືອດຂອງຄວາມບາບມາຈາກອາດຳກັບເອວາເນາະ. ເພາະສະນັ້ນແລ້ວເຮົາທຸກຄົນເປັນຄົນບາບ, ຜູ້ທີ່ບໍ່ຮູ້ຈັກພະເຈົ້າ, ຜູ້ທີ່ບໍ່ໄດ້ຮັບເອົາອົງພະເຢຊູຄຣິດມາເປັນພະຜູ້ໂຜດ, ພະຜູ້ໄຖ່ບາບ, ຜູ້ນັ້ນຈະມີຄວາມບາບຢູ່ເນາະ, ຈົນກວ່າວ່າເຮົາຈະສະຫຼະເນາະ, ປ່ອຍເອົາຄວາມບາບຫັ້ນໄປມອບໄວ້ກັບອົງພະເຢຊູຄຣິດຊະເນາະ, ໄປມອບໄວ້ກັບໄມ້ກາງແຂນ ແລະ ເຮົາຈະບັງເກີດໃໝ່ໃນອົງພະເຢຊູຄຣິດ ແລະ ບໍ່ມີຄວາມຜິດບາບ, ເປັນຜູ້ທີ່ບໍລິສຸດໃນສາຍພະເນດຂອງພະເຈົ້າເນາະ, ໃນສາຍຕາຂອງພະເຈົ້າ. ເພາະສະນັ້ນເຮົາ ໜ້າທີ່ຂອງເຮົາກໍຄືວ່າປ່າວປະກາດໃຫ້ພວກທີ່ວ່າບໍ່ຮູ້ຈັກນັ້ນ ໃຫ້ເຂົາເຈົ້າໄດ້ຮູ້, ໃຫ້ເຂົາເຈົ້າໄດ້ຮັບເອົາອົງພະເຢຊູຄຣິດ ເພື່ອເຂົາເຈົ້າຈະໄດ້ຮັບຄວາມ ຈະໄດ້ຮັບຄວາມລອດເນາະ, ຈະໄດ້ຮັບຄວາມໄຖ່ຈາກອົງພະເຢຊູຄຣິດ. ເຮົາບໍ່ມີໜ້າທີ່ເນາະ, ໜ້າທີ່ຈະໃຫ້ເຂົາເຈົ້າປ່ຽນຈິດໃຈ ຫຼືວ່າມາຮັບເອົາອົງພະຄຣິດ. ໜ້າທີ່ຂອງເຮົາຄືປະກາດເທົ່ານັ້ນເນາະ, ເວົ້າໃຫ້ເຂົາເຈົ້າໄດ້ຮູ້ໄດ້ຟັງ ແລະ ພະເຈົ້າເປັນຜູ້ປ່ຽນແປງຈິດໃຈຂອງເຂົາເຈົ້າເອງ, ພະເຈົ້າເປັນຜູ້ຈະໃຫ້ເຂົາເຈົ້າໄດ້ຮັບເອງເນາະ, ບໍ່ແມ່ນວ່າເຮົາເປັນຜູ້ຮັບ ເປັນຜູ້ເຮັດໃຫ້ເຂົາເຈົ້າຊົງປ່ຽນຈິດໃຈເນາະ. ເຮົາເປັນມະນຸດ ເຮົາເຮັດບໍ່ໄດ້. ເພິ່ນເວົ້າຢູ່ນີ້ນຳ ເພິ່ນວ່າມື້ ແລະ ເປັນມື້ແຫ່ງການແກ້ແຄ້ນຂອງພະເຈົ້າຂອງເຮົາ. ການແກ້ແຄ້ນຕອບແທນບໍ່ແມ່ນວຽກຂອງເຮົາເນາະ, ແມ່ນວຽກຂອງພະເຈົ້າ. ພະເຈົ້າຈະເຮັດເອງເນາະ, ບໍ່ແມ່ນວ່າເຮົາໄປເຮັດ. ຄັນເຮົາໄປເຮັດ ເຮົາກໍຊິໄດ້ຕິດຄຸກແລ້ວຢູ່ໃນໂລກນີ້ເນາະ. ເພາະສະນັ້ນແລ້ວແມ່ນພະເຈົ້າເປັນຜູ້ເຮັດ ເພື່ອເລົ້າໂລມບັນດາຜູ້ທີ່ໄວ້ທຸກ, ຜູ້ທີ່ມີຄວາມທຸກ, ຜູ້ທີ່ທຸກຈິດທຸກໃຈ. ເຮົາຄວນເອົາໃຈໃສ່ເນາະ, ເຮົາຄວນຊ່ອຍເຫຼືອເນາະເຂົາເຈົ້າ, ສິ່ງທີ່ເຮົາຮູ້, ສິ່ງທີ່ເຮົາຊ່ອຍໄດ້ເນາະ. ແບບວ່າ ຄືວ່າຄົນທີ່ເຈັບປວດ ເປັນພະຍາດໂລຄາ ເຈັບໄຂ້ໄດ້ປ່ວຍ ເຮົາອະທິຖານເຜື່ອເຂົາເຈົ້າ, ອະທິຖານເຜື່ອເຂົາເຈົ້າ, ເວົ້າໃຫ້ກຳລັງໃຈເຂົາເຈົ້າເນາະ, ໃຫ້ກຳລັງໃຈເຂົາເຈົ້າ ເພື່ອເຂົາເຈົ້າຈະໄດ້ດີຂຶ້ນ, ແລ້ວກໍອະທິຖານເພື່ອໃຫ້ພະເຈົ້າປິ່ນປົວເຂົາເຈົ້າເນາະ. ບໍ່ແມ່ນໃຫ້ກຳລັງໃຈແບບທີ່ວ່າ ອາຈານຈັນເຄີຍເວົ້າເນາະ, ສ່ຽວກັນ, ສ່ຽວກັນໃຫ້ກຳລັງໃຈກັນ. ເພິ່ນໄປເຫັນສ່ຽວເພິ່ນເປັນໂລກມະເຮັງເນາະ. ສ່ຽວຜູ້ນີ້ໄປກໍໃຫ້ກຳລັງໃຈ, ວິທີໃຫ້ກຳລັງໃຈເພິ່ນນັ້ນວ່າ ສ່ຽວເອີຍ, ເພິ່ນເວົ້ານຳສ່ຽວເພິ່ນເນາະ, ສ່ຽວເອີຍ ໂຕເປັນແນວທີ່ເປັນ ແນວບໍ່ເປັນເນາະ, ເປັນແນວບໍ່ເປັນ, ເປັນແນວປົວບໍ່ໄດ້. ແບບຊັ້ນບໍ່ໃຫ້ກຳລັງໃຈແລ້ວເນາະ, ໝູ່ໄດ້ຍິນແບບຊັ້ນກໍອ່ອນຍຸບລົງເລີຍເນາະ. ເພາະສະນັ້ນແລ້ວເຮົາຕ້ອງໃຫ້ກຳລັງໃຈໃຫ້ເປັນເນາະ, ຈຶ່ງຈະມີກຳລັງໃຈຂຶ້ນມາອະທິຖານເຜື່ອເຂົາເຈົ້າຫຼາຍໆເນາະ. ຂໍ້ທີ 4 ໜ້ອຍຂ້າມນະ. ຂໍ້ທີ 3 ເພື່ອຈັດໃຫ້ບັນດາຜູ້ທີ່ໄວ້ທຸກໃນເມືອງຊີໂອນ, ເພື່ອປະທານຄວາມສວຍງາມແທນຂີ້ເຖົ້າ ໃຫ້ພວກເຂົານ້ຳມັນແຫ່ງຄວາມຍິນດີແທນການໄວ້ທຸກ, ຜ້າຫົ່ມແຫ່ງການສັນລະເສີນແທນຈິດໃຈທີ່ທໍ້ຖອຍ, ເພື່ອຄົນຈະເອີ້ນພວກເຂົາວ່າຕົ້ນໄມ້ແຫ່ງການຊອບທຳ, ບ່ອນຊຶ່ງພະເຈົ້າປູກໄວ້ເພື່ອພະອົງຈະໄດ້ຮັບສະຫງ່າລາສີ. ນີ້ການໃຫ້ກຳລັງໃຈເຂົາເຈົ້າເນາະ, ໃຫ້ກຳລັງໃຈເຂົາເຈົ້າ ເພື່ອເຂົາເຈົ້າຈະໄດ້ຮັບເອົາອົງພະເຢຊູຄຣິດເຈົ້າ. ໃນເມື່ອທີ່ເຂົາເຈົ້າໄດ້ຮັບເອົາອົງພະເຢຊູຄຣິດເຈົ້າແລ້ວ, ເຂົາເຈົ້າຈະກາຍເປັນຕົ້ນໄມ້ແຫ່ງຄວາມຊອບທຳທີ່ພະເຈົ້າໄດ້ປູກໄວ້. ຖ້າວ່າເຮົາຮັບເອົາອົງພະເຢຊູຄຣິດ, ເຮົາຈະກາຍເປັນຕົ້ນໄມ້ແຫ່ງຄວາມຊອບທຳ, ເຮົາຈະກາຍເປັນຄົນຊອບທຳໃນສາຍພະເນດຂອງພະເຈົ້າ. ເຮົາຈະໄດ້ເປັນຄົນຊອບທຳ ແລະ ບໍ່ແມ່ນເຮົາທີ່ໄດ້ຮັບສະຫງ່າລາສີ, ບໍ່ແມ່ນເຮົາທີ່ໄດ້ຮັບການຍ້ອງຍໍ, ແຕ່ວ່າເປັນອົງພະຜູ້ເປັນເຈົ້າເນາະ. ພະຜູ້ເປັນເຈົ້າຈະໄດ້ຮັບສະຫງ່າລາສີຈາກການກະທຳຂອງເຮົາ ຫຼື ຈາກການທີ່ວ່າເຮົາໄດ້ເຮັດເປັນແບບຢ່າງ ເປັນແບບ ເປັນເໝືອນກັບອົງພະຜູ້ເປັນເຈົ້າເນາະ, ເພາະວ່າເຮົາເປັນຕົວແທນຂອງອົງພະຜູ້ເປັນເຈົ້າຢູ່ໃນໂລກເນາະ, ເປັນ ambassador. ພໍ່ແມ່ພີ່ນ້ອງວ່າມີໜ້າທີ່ສູງບໍ່? ເຮົາເປັນ ambassador ໜ້າທີ່ສູງເນາະ. ແບບ ambassador ຢູ່ໃນໂລກນີ້ ambassador ຕ່າງປະເທດແມ່ນເຮົາເຂົ້າພົບບໍ່ໄດ້ງ່າຍໆເດ້ພໍ່ແມ່ພີ່ນ້ອງ. ເຮົາທຳມະດາເຮົາເຂົ້າພົບບໍ່ໄດ້, ແຕ່ວ່າອັນນີ້ເຮົາເປັນ ambassador ຂອງອົງພະຜູ້ເປັນເຈົ້າເນາະ, ສູງກວ່າໃນໂລກນີ້ຫຼາຍເທົ່າ. ເພາະສະນັ້ນໃຫ້ເຮົາຈົ່ງພູມໃຈເນາະ ແລະ ດີໃຈເຮັດວຽກຂອງອົງພະຜູ້ເປັນເຈົ້າເນາະ. ພວກເຂົາທັງຫຼາຍຈະສ້າງສິ່ງທີ່ເພພັງຂຶ້ນໃໝ່, ພວກເຂົາກໍ ພວກເຂົາຈະກໍ່ສ້າງບ່ອນທີ່ວ່າງເປົ່າແຕ່ເກົ່າກ່ອນຂຶ້ນໃໝ່, ພວກເຂົາຈະແປງຫົວເມືອງທີ່ພັງເພພັງ ຄືບ່ອນທີ່ຮ້າງເປົ່າມາຫຼາຍປີ ຊົ່ວອາຍຸຄົນແລ້ວນັ້ນເນາະ. ເພື່ອວ່າພວກເຮົາຈະໄດ້ສ້າງໂລກທີ່ເພພັງນີ້ ເຫັນບໍ່? ໂລກທີ່ແຕກຫັກ ເອີ້ນວ່າ broken world ເນາະ, ເຮົາຈະໄດ້ເຮັດໃຫ້ໂລກນີ້ດີຂຶ້ນເນາະ. ບໍ່ແມ່ນວ່າໜ່ວຍໂລກເດີພໍ່ແມ່ພີ່ນ້ອງ, ແຕ່ວ່າແມ່ນຄົນເນາະ. ໂລກ the world is people that live in this world ເນາະ, people ຄົນຢູ່ໃນໂລກນີ້. ບໍ່ແມ່ນວ່າໜ່ວຍໂລກ ເຮົາຈະໄປສ້າງໜ່ວຍໂລກໃຫ້ດີຂຶ້ນມາໃໝ່ ບໍ່ແມ່ນເນາະ, ແຕ່ວ່າສ້າງຄົນເນາະ, ເຮົາຈະໃຫ້ເຂົາເຈົ້າໄດ້ຮູ້ຈັກອົງພະຜູ້ເປັນເຈົ້າ. ຖ້າວ່າທຸກຄົນໄດ້ຮັບເນາະ ເອົາອົງພະເຢຊູຄຣິດ, ໄດ້ຮູ້ຈັກພະເຢຊູຄຣິດ ແລະ ພະອົງຈະສະເດັດກັບມາ. ພໍ່ແມ່ພີ່ນ້ອງ ຖ້າພໍ່ແມ່ພີ່ນ້ອງໄດ້ອ່ານພະຄຳພີເນາະ ເພິ່ນກໍວ່າ ຖ້າທຸກຄົນຢູ່ໃນໂລກນີ້ ທຸກຄົນໄດ້ຮູ້ຈັກເລື່ອງພະເຢຊູຄຣິດ ແລະ ພະອົງຈະສະເດັດກັບມາພິພາກສາເນາະ ເທື່ອທີສອງ ເປັນກັບການສະເດັດມາເທື່ອທີສອງຂອງພະອົງ. ເພາະວ່າພະອົງໃຫ້ໂອກາດເນາະ, ເພາະວ່າພະເຈົ້າໃຫ້ໂອກາດທຸກຄົນໃຫ້ໄດ້ຮູ້ຈັກພະອົງ, ໃຫ້ໄດ້ຮັບເອົາພະອົງ ເພື່ອເຂົາເຈົ້າຈະໄດ້ລອດເນາະ. ຖ້າວ່າພະອົງສະເດັດກັບມາ ແລະ ຄົນທີ່ບໍ່ທັນໄດ້ຍິນເທື່ອ ເຂົາເຈົ້າກໍຊິວ່າມີຂໍ້ອ້າງເນາະ ພໍ່ແມ່ພີ່ນ້ອງ ວ່າບໍ່ມີຜູ້ໃດປະກາດໃຫ້ຂ້ອຍໄດ້ຟັງ, ຂ້ອຍບໍ່ທັນໄດ້ຍິນເທື່ອ ເພິ່ນຊິເວົ້າ. ເພາະສະນັ້ນ ພະເຈົ້າຈຶ່ງໃຫ້ເຮົາທຸກຄົນນີ້ຈົ່ງເລັ່ງເຮັດວຽກເນາະ, ເຮັດວຽກຂອງພະອົງໃຫ້ສຳເລັດ, ໃຫ້ທຸກຄົນທຸກຫູໃນໂລກໄດ້ຍິນເລື່ອງຂອງພະອົງ ແລະ ພະອົງຈະສະເດັດກັບມາພິພາກສາ, ກັບມາຮັບເອົາເຮົາທຸກຄົນທີ່ເຊື່ອໃນອົງພະເຢຊູຄຣິດນັ້ນ ໄປຢູ່ກັບພະອົງ ບ່ອນທີ່ມີສຸກກະເສີມສຳລານຕະຫຼອດໄປເປັນນິດ. ອາເມນ. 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 ເຈົ້າອວຍພອນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາບິດາເຈົ້າ, ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້. ຂໍພວກຂ້ານ້ອຍຈົ່ງຈົດຈຳເອົາຄຳສອນນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ, ໃຫ້ພວກຂ້ານ້ອຍໄດ້ເປັນຜູ້ຮັບໃຊ້ທີ່ດີຂອງພະອົງດ້ວຍເຖີດ. ຂ້ານ້ອຍຮັກພະອົງ, ອະທິຖານມອບທຸກສິ່ງໃຫ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. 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 ໄປເປັນສິນມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ນີ້ຄືໂຕະຂອງອົງພະເຢຊູຄຣິດເຈົ້າ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກຄົນໃຫ້ມາຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົາ. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາ, ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ຫຼັ່ງໄຫຼບົນໄມ້ກາງແຂນ ເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາບິດາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກໆທັງຫຼາຍ. ຂອບພະຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບຄຸນສຳລັບຊີວິດທີ່ພະອົງໄດ້ປະທານໃຫ້ພວກຂ້ານ້ອຍ. ພະນາມຂອງອົງພະມະຫາເຢຊູຄຣິດເຈົ້າ. ມາເຊີນໄວ້ພີ່ນ້ອງ ກາຍຂອງຄຣິດຄັບ. ເຂົ້າໄດ້ມື້ນີ້ເອີ ເຂົ້າ ປວດໄດ້ ເອົາ ປວດໂຕ ໂຕບໍ່? ເອີ ໃຫ້ເມຍນວດໃຫ້ແມ່. ໂອ້ຍ ມື ໂອ້ ຂ້ອຍແຂງໂພດພີ້. ແມ່ນບໍ່? ຢຽບເອົາ. ໂອ້ຍ ຢຽບ ເຮົາຂີ້ຄ້ານເຮັດໃຫ້ລະ ແມ່ນບໍ່? ວ່າຈັ່ງຊັ້ນ. ອັນນີ້ແມ່ນພະໄຕຂອງຄຣິດອອກຕາຍ ອັນນີ້ແມ່ນຊີວິດຂອງຄຣິດອອກຕາຍ. ເຮົາໄດ້ໃສ່ເສື້ອງາມດີເດ້ ໃສ່ຕາມປະເພນີລາວ. ແມ່ນບໍ່? ເອີ ສິ່ງໃໝ່. ການປະກາດເນາະ ການແຈກອາຫານກະຂອງເດືອນນີ້ກະ ມື້ວັນເສົາທີ່ຈະມານີ້ລະເນາະ ວັນເສົາ ວ່າວັນທີ 20 ມື້ນີ້ກະວັນທີ 14 ແລ້ວເນາະ ມີວັນເສົານີ້ ວັນເສົາທີ່ຈະມານີ້ເນາະ. ຖ້າພໍ່ແມ່ພີ່ນ້ອງຢາກຊ່ອຍເພິ່ນ ກໍຂໍເຊີນພໍ່ແມ່ພີ່ນ້ອງມາຊ່ອຍໄດ້ເນາະ ມາປະມານ 7 ໂມງເນາະ ມາຊ່ອຍ. ແລ້ວກໍຖ້າພໍ່ແມ່ພີ່ນ້ອງຮູ້ຈັກຜູ້ໃດຕ້ອງການອາຫານ ກໍຂໍເຊີນພໍ່ແມ່ພີ່ນ້ອງໄດ້ບອກກັບເຂົາເຈົ້າໄດ້ມາຮັບເອົາເນາະ. ຂະນ້ອຍມື້ອັນນ່າວັນສຸກເນາະ ວັນສຸກອັນນ່າທາງຫ້ອງການເຟີມພວກຂະນ້ອຍມາເຮັດຣີທຣີດຢູ່ນີ້ເນາະ ມາເຮັດ ບໍ່ແມ່ນຣີທຣີດລະ ແມ່ນສະແຕຟດີເວລັອບເມັນເນາະ. ພວກຂະນ້ອຍມາເຮັດຢູ່ນີ້ລະ ພວກອັນນ່າ ພວກມິດເດິລອີສນະ ເຂົາເຈົ້າມາໃໝ່ ເຂົາເຈົ້າວ່າ ໂອ້ ຂ້ອຍຮູ້ຈັກເຊີດອັນນີ້ ຂ້ອຍມາເອົາອາຫານ ເຂົາເຈົ້າວ່າ ຂ້ອຍມາເອົາອາຫານ. ໂຊ ມີຄົນມິດເດິລອີສມາ ເຫັນເຂົາເຈົ້າ ເພາະວ່າມີພວກອັນເຮັດວຽກນຳຂະນ້ອຍຫັ້ນເນາະ ຊື່ລາວແມ່ນດີນາ ລາວວ່າ ໂອ້ ຂ້ອຍຮູ້ຈັກໂບດໂຕນີ້ ຂ້ອຍມາເອົາອາຫານ ແລ້ວກໍຂ້ອຍກໍມາເວົ້າກັບພວກເຂົາເຈົ້າ ອັນນ່າ Bible study ເນາະ Bible study Wednesday ຂອງ Wednesday ວ່າຂອງ Women ລາວວ່າລາວມາເວົ້ານຳເຂົາເຈົ້າ ລາວວ່າຮູ້ຈັກໂບດໂຕນີ້ ນ້ອຍກໍບໍ່ຄິດວ່າເຂົາເຈົ້າຊິຮູ້ຈັກເນາະ ແຕ່ວ່າເຂົາເຈົ້າເປັນມຸສລິມເດ້ເນາະ ແຕ່ວ່າ it's good ເຂົາເຈົ້າມາ it's good ເຂົາເຈົ້າມາເຊີດ ເຂົາເຈົ້າມາໄດ້ເຫັນເຊີດເນາະ ໃຫ້ເຂົາເຈົ້າປ່ຽນຈິດໃຈເຂົາເຈົ້າ ແລ້ວກະຊ້ອມເພງກັບຮຽນພະຄຳພີເຮົາກໍຄືເກົ່າເນາະ ວັນພະຫັດເວລາ 6 ໂມງແລງ. ເປັນອັນໃດເລື່ອງສະຕຣີມື້ວານນີ້? ໂອເຄ ມ່ວນຢູ່ ມ່ວນຢູ່ ມ່ວນຫຼາຍ ເນາະ. ຂະນ້ອຍກໍວ່າຊິໄປ ບໍ່ໄດ້ໄປຊ້ຳ ເພາະວ່າໄດ້ຢູ່ບ້ານກັບພໍ່ເຖົ້າ ຕູ້ໆ. ຄຸນພະເຈົ້າ. ຂ້ານ້ອຍໄປເຫັນກໍຄົນຫຼາຍເຕັມເນາະ. ຂອບຄຸນພະເຈົ້າ ສັນລະເສີນພະເຈົ້າ. ແລ້ວກໍ ແຕ່ວ່າບໍ່ໄດ້ຢູ່ຈົນຈົບ ເພາະວ່າພາໄປຊ່ອຍນ້ອງກັບແມ່. ແມ່ນເນາະ ລາງເທື່ອກໍຄົນບໍ່ຫຼາຍເນາະ ແຕ່ວ່າມັນໂບດນ້ອຍ ມັນເຕັມໄປຫຼາຍ. ແມ່ນ. ໂອເຄເນາະ ເອແມນ. ວຽກງານຂອງພະເຈົ້າ ຜູ້ໃດທີ່ເອົາໃຈໃສ່ ພະເຈົ້າອວຍພະພອນເນາະ. ເຈົ້າ. ເອົາຮ້ອງເພງນຳກັນເພງສຸດທ້າຍ ແລ້ວມື້ນີ້ກໍມີພັອດລັກເນາະ. ຢ່າລືມເດີພໍ່ລຸງ ລຸງມອນ ກິນເຂົ້າ ບໍ່ໃຫ້ເມືອ. ຂໍໃຫ້ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ ແລະ ຢູ່ນຳຄອບຄົວອາຈານດ້ວຍ. ອາເມນ.